ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເບິ່ງ. ເອົາ ອອໂຕ້ໄດ້ສາມຕາພີ່ນ້ອງ. ນ້ອງບອນສະບາຍດີນະລູກ. ສະບາຍດີປ້າລຸງ. ໄລ່ຫຍອກກັນພີ່ນ້ອງ. ສາມຕາເດ້. ເພິ່ນຈະມາ ເພິ່ນເວົ້າ ອ້າຍບໍ່ໄດ້ເຂົ້າໃຈ ຈັກເວົ້າພາສາພີ່ສັງ. ມັນກາງຄືນລະ ເບົາເຕ້ພີ່ນ້ອງໄປຖ່າຍໃຫ້ຂ້ອຍແດ່ວ່າ ເພິ່ນເຮັດຮົ້ວ ເພິ່ນເວົ້າວ່າ ອ້າວວ່າ ເຈົ້າຢູ່ ເຈົ້າເຮັດ ເຈົ້າຄືບໍ່ຖ່າຍໃຫ້ FC ເບິ່ງ ເພິ່ນວ່າ. ສະບາຍດີພີ່ນ້ອງ ສະບາຍດີ. ອັນນີ້ພໍ່ ອັນນ່າ ພໍ່ແອກະຖືວ່າເບົາເຕ້ມີບຸນປາກເດ້. ພໍ່ແອວ່າຮູ້ວ່າອົ້ນຊິເມືອມື້ນີ້ ລາວກໍເລີຍໄປຢາມແຮ້ວພີ່ນ້ອງເອີຍ ໄປຢາມແຮ້ວວ່າ ບາງທີໄດ້ສັດປ່າເມືອອັນ ຝາກລູກເຂີຍວ່າ ໄປກໍໄດ້ ໄດ້ໂຕອັນນີ້ພີ່ນ້ອງ ໂຕໜູ ໂຕໜູ ມັນໄຕ່ແພັກບໍ່ໄດ້ ມືດໆເນາະ. ເອົາຫຍັງພໍ່ເຖົ້າຫາໃຫ້ລູກເຂີຍກິນບໍ່? ໄດ້ໃຫ້ມັນ ເພິ່ນວ່າ ໄດ້ໄກ່ປ່ານຳ ຫາໄກ່ປ່າລາວໄດ້ກ່ອນມື້ທີ່ອົ້ນຈະເມືອແລ້ວ. ແຕ່ວ່າໂຕອັນນີ້ຫາລາວໄດ້ມື້ວານນີ້ລາວໄດ້ ອົ້ນໃສ່ຕູ້ໄວ້ພີ່ນ້ອງ ຜັກແລ້ວກໍເຮັດລາບໜ້ອຍເນາະ. ບໍ່ເຮີ້ຍ ຫຼັງມັນນະ ບໍ່ອັນນັ້ນກໍໄດ້ ເອົາໂຕນັ້ນແຫຼະລົງ ເອົາໂຕມັນປຽກໆ. ສັດປ່າລາບແຊບພີ່ນ້ອງ ໝົກ ອ້ອມສັດປ່າແຊບ. ອົ້ນກໍຊື້ຢາມາກິນພີ່ນ້ອງ ສະແຕັບຊິວ ອົມ ເຈັບຄໍ ມ່ວນຫຼາຍພີ່ນ້ອງເອີຍ ຈົນບໍ່ຢາກມາແມ່ເອີຍ ວ່າຮູ້ຈັກນີ້ຊິເອົາລູກຢູ່ນຳ ບໍ່ເອົາລູກເມືອດອກ ຄັນລູກຢູ່ນຳນະຍັງບໍ່ໄດ້ມາພີ່ນ້ອງເອີຍ. ໂຕທີ່ເຈົ້າໂຕລິນ ວ່າກັນຢູ່ກັບໂຕ ເມືອນາງດຳກັບເມືອກັບຜົວ ນາງດຳກັບເມືອກັບຜົວ ປ້າດຳນະ ແລ້ວກໍເຕົ້າໂພນກໍເມືອ ເອົ້າ ມຶງ ຄັນມຶງເມືອ ກູຂີ່ລົດເມືອນຳມຶງວ່າ. ບໍ່ ອັນນັ້ນ ຜົວລາວກໍມາບໍ່? ເອົາ ກັບຜົວລາວກໍມາ ຜົວມັນ. ບໍ່ ກໍບໍ່ເຫັນໃດ໋. ອ້າຍເຕ້ຍກໍມາ ພໍ່ໂຍຄິນກໍມາ ຜົວທີ່ເອົາໃໝ່ກໍມາ. ຢູ່ບ່ອນຜູ້ໃດນະ? ເອົາ ຄົນແນະນຳເດ້ ຜົວອັນນັ້ນເດ້ຊະ ຄົນໄທເດ້. ເພາະວ່ານີ້ຜົວປ້າດຳເດີ ເຈົ້າວ່າສະບາຍດີ ລາວກໍສະບາຍດີນີ້. ເຫັນແລ້ວເນາະ ເຫັນຕົວຈິງ. ນ້ອງບອນກໍກຳລັງມ່ວນແລ້ວ ເພິ່ນກໍໄດ້ ສຸດທ້າຍໄດ້ມາເນາະບອນເນາະ ກຳລັງຊິເຮັດວ່າວຄັກໆວ່າ. ລະວັງເດີ ອົມມັນເລັກລົງຫຍັງເດີ. ນັ່ງຄັກແທ້ໆເນາະ ມື້ອື່ນນີ້ໄປເຮັດວຽກ. ຖ່າຍເບິ່ງແດ່ ສາມຕາ ເປັນສາມຕາ. ຢູ່ນີ້ກໍຍັງເຫັນແລ້ວ ເປັນສາມຕາພີ່ນ້ອງເອີຍ. ດື້ເດ້ ດື້ພີ່ນ້ອງ ຄົນດື້ເຮີ້ຍ. ກຸກບາດນີ້ ຕາຍ. ດື້ ສາເຫດນະແມ່ນຫຍັງເດີ ສາເຫດຄືແບບ ຄື FC ເຫັນນັ້ນແຫຼະ ເວລາໂອນຖ່າຍຄລິບນະ ມັກຫຼັບຕາພີ່ນ້ອງເອີຍ ຫຼັບຕາແລ້ວແກວ່ງຫົວ ສ່າຍຫົວໄປສ່າຍຫົວມາ ຫຼັບຕາ ມັກຫຼັບຕາ ແລ້ວບາງທີກໍຫຼັບໄປ ແລ້ວກໍບໍ່ໄດ້ເບິ່ງ ແລ້ວກໍຕຳຝາເຮືອນກໍມີເນາະບອນເນາະ. ມື້ນີ້ຕົກລະບຽງເຮືອນມື້ນີ້. ມີແຕ່ວ່າມັນແໜ້ນຫຼັບຕາ ບໍ່ຈັ່ງມັນຈັ່ງຕົກ. ເຮັດ ເພິ່ນເຮັດອັນນີ້ ເຮັດອັນນີ້. ໄດ້ສາມຕາ ຖ້າເພິ່ນໃຫຍ່ກວ່ານີ້ກ່ອນ ໄດ້ປະມານ 4 ປີ 3-4 ປີ ເອົາເຂົ້າໂຮງຮຽນພີ່ນ້ອງເອີຍ. ນ້ອງອໍໂຕ້ນີ້ ໄດ້ 4 ປີ ມັນໄຕ້ແພັກບໍ່ໄດ້ແລ້ວເຮີ້ຍ ແບັດໝົດ. ມື້ອື່ນຂ້ອຍຈະຊິຖ່າຍໃຫ້ເບິ່ງດອກ ຜົນງານເຈົ້ານະ. ຮະ ມັນມືດເດີ. ອ້ ມັນມືດ ມັນບໍ່ມີແພັກເລີຍ. ໂອ້ ຫຼາຍ. ປີ້ງເດ້ເນາະ ເນາະ ປີ້ງແລ້ວຕຳໝາກຖົ່ວນະ ບໍ່ຕ້ອງລາບ ບໍ່ຕ້ອງຫຍັງ ປີ້ງແລ້ວຕຳໝາກຖົ່ວ ຕຳໝາກຫຸ່ງພີ່ນ້ອງ. ແຕ່ວ່າກໍຂໍໂທດຂໍອະໄພນຳ FC ມາສູ່ຄູ່ສູ່ຄົນເດີພີ່ນ້ອງເດີ ບາງຄົນເພິ່ນກໍບໍ່ກິນເດ້ ບາງຄົນເພິ່ນກໍກິນ. ເຕົາກໍເປື້ອນແຮງ ແຕ່ອ້ນເມື່ອຍພີ່ນ້ອງເອີຍ ນັ່ງລົດມາມື້ນີ້ເມື່ອຍແຮງ ກໍເລີຍບໍ່ໄດ້ເຮັດຫຍັງມື້ນີ້ ມີແຕ່ວ່າມື້ອື່ນຊິຊັກຜ້າຊັກແພ ແລ້ວກໍລ້າງຖ້ວຍລ້າງບ່ວງ ມ້ຽນຊອກມ້ຽນຊິງມື້ອື່ນ ຫຼັງຈາກໄປສົ່ງນ້ອງບອນໄປໂຮງຮຽນແລ້ວ ມັນກໍຊິ ຖ້າໂອໂຕ້ຫຼັບພຸ້ນແຫຼະ ອ້ນຈັ່ງຊິໄດ້ເຮັດພີ່ນ້ອງເອີຍ. ອົມຢາໄປນຳ ເວົ້າໄປນຳ. ຂ້ອຍກຳລັງມ່ວນຢູ່ມື້ນີ້ນະ. ບ່າວເຕ້ກຳລັງມ່ວນ ລຸງຊວນເມືອເລີຍ. ມ່ວນພີ່ນ້ອງເອີຍ ດົນໄປເທື່ອແລ້ວ ພັກຜ່ອນ ພັກຜ່ອນຮ່າງກາຍເຮົາ. ເສື້ອຜ້າເຈົ້າຄືບໍ່ຫໍ່ໃສ່ກັງເຮີ້ຍ? ລົມພັດເດ້ ຕາກເລີຍ. ເວົ້ານະ ຕາກໄປນີ້ມັນກໍຕົກຄືເກົ່າ ຄັນລົມພັດນະ. ບັນຍາກາດດີໆ ເນາະ. ໃຄແຕ່ເສື້ອຜ້ານ້ອງບອນກໍຊັກໄວ້ແລ້ວກ່ອນຊິໄປ ມື້ອື່ນໄປໂຮງຮຽນກໍສະບາຍ. ຄັນໄປເຮົາຕ້ອງໄປເຫິງໆ ມັນຈຶ່ງໄດ້ລົດຊາດ. ຂ້ອຍຊິພາເຈົ້າໄປຫາເກັບຫອຍຢູ່ທົ່ງໄຮ່ທົ່ງນາ. ປີໜ້າພຸ້ນແຫຼະ ປີນີ້ຢ້ານບໍ່ໄປແລ້ວ. ທຳງານເກັບເງິນໃຊ້ໜີ້ ໂອ້ ພຸ້ນລະ ໃຫ້ມັນສະຫວ່າງສະຫວ່າງກ່ອນເນາະພີ່ນ້ອງເນາະ ໃຫ້ວິດໜີ້ວິດສິນເຂົາກ່ອນ. ເກັບເງິນ ຊິພາລູກໄປພັກຜ່ອນ ພາຜົວໄປພັກຜ່ອນຢູ່ ບໍ່ໄດ້ໄປໄກດອກ ພັກຜ່ອນນະ ພຸ້ນແຫຼະ ເມືອມະຫາໄຊພຸ້ນແຫຼະພີ່ນ້ອງເອີຍ. ເມືອຫາຊີ້ນເປັດ ແກງໜໍ່ໄມ້. ແບບມັນຮູ້ສຶກແບບວ່າມັນທຳມະຊາດ ມັນເປັນທຳມະຊາດຫັ້ນນະ ຂອງປ່າຂອງຫຍັງກໍຫຼາຍ ຂອງຢູ່ຂອງກິນກໍຫຼາຍຢູ່ພຸ້ນ. ຢູ່ແບບຊິວໆ ຫັ້ນນະ. ຫຼາຍກໍແບບອາຫານທຳມະຊາດ ແລ້ວໄປເກັບຫອຍບໍ ຫາໜໍ່ໄມ້ບໍ ແບບນັ້ນແຫຼະ ຂຸດຈິລໍບໍ ຂຸດກະປູບໍ. ກະໂດເນາະ ນີ້ແຫຼະ ອາຫານບ້ານເຮົາ. ຫອຍປີ້ງອັນນັ້ນ ຫອມຫຸຍ. ໄດ້ແລ້ວເຮີ້ຍ ຂ້ອຍວ່າໄດ້ແລ້ວ ເອົາອອກໂລດ. ເບິ່ງຊອກໃຫ້ນ້ອງມາກິນນີ້ ໄລ່ຫຍອກກັນຢູ່ ບັດນີ້ຄືມິດນະ. ເອົາບອນນີ້ຢາກນອນແລ້ວແມ່ວ່າ ແມ່ນບໍ່ບອນ? ຮະ? ຮະ? ຢາກນອນ ຕາເຊືອບໆ ແລ້ວຄືໄປນອນ ແລ້ວຢາກນອນ ເຂົ້າກໍກິນອີ່ມແລ້ວ. ຍິນບໍ່ລູກ? ມື້ອື່ນນະໄປໂຮງຮຽນແຕ່ເຊົ້າອີກມື້ອື່ນ. ພຸ້ນລະ ນ້ອງບອນປິດເທີມພຸ້ນລະພີ່ນ້ອງເອີຍ ເພາະວ່ານ້ອງບອນຍັງຊິໄດ້ປິດເທີມຢູ່. ເສັງພາກຮຽນໜຶ່ງກໍໄດ້ປິດເທີມ ປິດເທີມລະປະມານອາທິດສອງອາທິດພຸ້ນແຫຼະພີ່ນ້ອງ. ແລ້ວກະເສັງພາກຮຽນສອງອີກ ກະຊິໄດ້ປິດເທີມອີກ. ອ້ນຊິພາລູກມາຫຼິ້ນນຳພໍ່ນຳແມ່ພີ່ນ້ອງ ແລ້ວກະບ່າວເຕ້ເຮັດວຽກຂອງລາວຫັ້ນແຫຼະ ໃຫ້ລາວທ່ຽວເອົາມາຈອບເອົາ. ເທບສາມຕາ ດັງໆ ເທບສາມຕາມາໂດນໃຈຕິ ດັງໆ ທັງອັນນັ້ນ. ແລ່ນໃສ່ແມ່ພີ່ນ້ອງເອີຍ ຈື່ຂະໜາດ ອ້າຍເພິ່ນວ່າແມ່ມາແລ້ວ ແມ່ມາແລ້ວ ແນມເຫັນແລ້ວກໍແລ່ນ. ອາກາດເຢັນເດີພີ່ນ້ອງເດີ ລົມພີ່ນ້ອງ ໜາວວອຍໆ. ມານັ່ງເທິງຕັ່ງພີ້ລູກພີ້ ມານັ່ງຕັ່ງລົງມາ ນີ້ ມານັ່ງຕັ່ງໄວ້ໆ ໄປນັ່ງໃນຫັ້ນນະ. ຢາກນອນແລ້ວກໍໄປນອນ ເຂົ້າກໍກິນອີ່ມແລ້ວ. ແມ່ນຫຍັງນີ້ ຄືມີແຕ່ໃຍແມງມຸມບໍ? ໄປໝຸ່ນຢູ່ໃສນີ້ ຫົວນີ້ມີແຕ່ໃຍແມງມຸມ. ຫຶ? ໄປ ໄປລະພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າເຮີ້ຍ.